ເອົາເນາະພີ່ນ້ອງ ເປີດພາບມາກະ ບ່າວພອນກະມາຢູ່ທີ່ສະຖານທີ່ ຫຼືວ່າບ້ານຂອງນ້ອງປຸ້ຍ ນ້ອງໄກ່ທອງເນາະ. ກະຄືສຳລັບຄລິບນີ້ກະຊິໄດ້ມາອັບເດດ ແລະກະພູດຄຸຍເລື່ອງການຍຸກຍໍເຮືອນຂອງເພິ່ນເນາະພີ່ນ້ອງ. ເພາະວ່າບ່າວພອນຄິດວ່າມື້ຈະຍຸກຍໍ ຫຼືວ່າຍຸກຍໍເສົາເຮືອນຫຼັງນັ້ນເນາະພີ່ນ້ອງ ກະບ່າວພອນຄິດວ່າວັນທີ 5 ເນາະ ວັນທີ 5 ເດືອນທັນວາຄົມ ຖືກວັນສຸກເນາະພີ່ນ້ອງ. ພໍດີໄມ້ຊຸດທີສອງມາສົ່ງເນາະ. ກ່ອນໄປພູດຄຸຍກັບເຈົ້າຂອງບ້ານ ກະຊິພາເບິ່ງສວນເພິ່ນກ່ອນເນາະພີ່ນ້ອງ. ໂຕ ມາບັດນີ້ແລ້ວເດ້ພີ່ນ້ອງ ບັດນີ້ສວນຂອງເພິ່ນ. ໄມ້ນີ້ເບິດຫຼາຍຮ້ອຍຢູ່ດອກເນາະ ໄມ້ຕ້າວໄມ້ຕິ້ວທີ່ເພິ່ນຕັດມາ ເຮັດຖີ່ໆກັນເລີຍ ເພິ່ນເຮັດແບບວ່າໄກ່ນີ້ເຂົ້າບໍ່ໄດ້ເລີຍ ໄກ່ໂຕໃຫຍ່ໆເນາະ. ກຸ້ມໄດ້ 2 ປີ ເພິ່ນວ່າເນາະພີ່ນ້ອງ. ສົມມຸດວ່າເຮັດປີນີ້ ປີໜ້າກໍຍັງໄດ້ປູກຢູ່ ແຕ່ວ່າສ້ອມແຊມເອົາ ກໍຖືວ່າຄຸ້ມຢູ່ເນາະ. ນີ້ເດ້ເນາະພີ່ນ້ອງ ອຸປະກອນຂອງເພິ່ນ ອຸປະກອນແບບແບັດເຕີຣີ ເພິ່ນກໍໃສ່ແຜ່ນສາກ ແຜ່ນສາກອັນດຽວໂຕນະ ເທິງສາກໂທລະສັບນຳ. ມາບັດນີ້ແລ້ວແລ້ວເນາະພີ່ນ້ອງ ຫຼັງຈາກເຮືອນຊານເພິ່ນແລ້ວ ເພິ່ນກໍເຮັດຮົ້ວຕໍ່ເນາະ. ຂີ້ໄດ້ໃຈອີ່ຫຼີ ເພິ່ນເຮັດ ໄກ່ໂຕສ່ຳນີ້ເຂົ້າບໍ່ໄດ້ພີ່ນ້ອງ. ແລະອັນນີ້ກໍເປັນປະຕູເຂົ້າອີກປະຕູໜຶ່ງ ເພິ່ນເຮັດສອງປະຕູບໍ່ໄດ້ເຂົ້າ. ຖືວ່າເພິ່ນກໍຄວາມຄິດສະຫຼາດເລີຍທີດຽວ. ຖ້າປະຕູດຽວຕ້ອງຍ່າງອ້ອມໄປພຸ້ນເນາະ. ອັນນີ້ເພິ່ນເຮັດສອງປະຕູ ອັນນີ້ບ່ອນໜຶ່ງ ອັນນັ້ນບ່ອນທີສອງ. ສະບາຍດີ. ໂດຍ ສະບາຍດີ. ຊິແລ້ວລະເນາະ. ໂດຍ ແລ້ວແລ້ວ. ປາດໂທ້ ຄິດວ່າສອງສາມວັນຈະຊິແລ້ວ ເພິ່ນໃຫ້ແລ້ວມື້ນີ້ເລີຍພີ່ນ້ອງ. ແນ່ນອນເນາະ ເພິ່ນເຮັດ ຈາກທີ່ບ່າວພອນມານະ ເພິ່ນເຮັດແຕ່ເຊົ້າໆເດ້ພີ່ນ້ອງເອີຍ. ພາກັນກິນເຂົ້າກິນນ້ຳແລ້ວບໍ່? ຍັງ ຍັງ. ຍັງເຂົ້າແລງບໍ່? ໂດຍ ຍັງເຂົ້າແລງ. ນີ້ທາງພັນລະຍາເພິ່ນກໍເຮັດຊ່ອຍ. ເປັນໄດ໋ ລູກບໍ່ໄດ້ໄຫ້ບໍ່? ບໍ່ໄດ້ໄຫ້. ນອນຫຼັບສະບາຍຢູ່ເນາະ. ໄຫ້ແຕ່ກາງຄືນ. ກາງຄືນ ອາກາດ ກາງຄືນໄຫ້. ຖືວ່າກວ້າງຢູ່ເດ້ພີ່ນ້ອງ ສວນເພິ່ນກໍໄດ້ ກວ້າງຢູ່. ຫອມບົ່ວ ຫອມເປ ຜັກເສີມ ໝາກເຜັດ ເພິ່ນປູກ. ອັນນີ້ຜັກກາດຕີນໝີ ຕົ້ນກ້ວຍ. ຕົ້ນກ້ວຍຈັກຕົ້ນເພິ່ນເອົາມາປູກ? ໂອ້ ຫຼາຍຕົ້ນຢູ່ເດ້ພີ່ນ້ອງ ໜຶ່ງ ສອງ ສາມ ສີ່ ສີ່ຕົ້ນ ຕົ້ນກ້ວຍ. ຫອມບົ່ວນີ້ປູກຫຼາຍເຕີບ. ໝາກເຜັດນີ້ສຳຄັນເນາະພີ່ນ້ອງ ໝາກເຜັດນີ້ຕ້ອງປູກຫຼາຍໆ ສຳຄັນຫຼາຍໝາກເຜັດ. ອັນນີ້ຈັກອີ່ຫຍັງເນາະ ເພິ່ນປູກໂຕນີ້. ເອົາເນາະ ຈັ່ງໃດກໍຕາມແຕ່ພີ່ນ້ອງເອີຍ ກໍຖືວ່າບາດມັນໃຫຍ່ຈັກໜ້ອຍກໍຂຽວກຸ້ມແຫຼະ. ຫອມບົ່ວນີ້ກິນດີຂະໜາດໃດ໋ ຄັນສົ້ມ. ໝາກເຜັດນີ້ສຳຄັນ. ນະ ສຳເລັດ. ສຳເລັດບໍ່? ໂດຍ ສຳເລັດ. ແລ້ວ ແລ້ວ ຍັງແຕ່ປະຕູເນາະບັດນີ້ ຍັງຄາປະຕູໜ້ອຍໜຶ່ງ. ບໍ່ຫຼາຍ. ເອົາກິນ ເອົາກິນ ເອົາຍິງເນາະນະ ຍິງເນາະ. ເຂົ້າທ່າ ເຂົ້າທ່າ. ສະບາຍດີນ້ອງປຸ້ຍ. ໂດຍ ສະບາຍດີ. ຊິພາກັນໄປໃສ? ສັກເບັດ. ສາກແບັດຢູ່ໃສ? ຢູ່ຮ້ານ. ສາກຢູ່ຮ້ານບໍ? ໂດຍ. ຂໍສາກ ຂໍສາກນຳເຂົາເຈົ້າ. ໂດຍ. ກະຢູ່ກັນນະ. ສ່ວນຂ້າງລ່າງຍັງລໍໄມ້ເດີພີ່ນ້ອງ ລໍຕົງກັບແປ້ນປູ ເພາະວ່າຜູ້ໃຫຍ່ໃຈດີນີ້ເອົາງົບໃຫ້ເຮັດສະເພາະໂຕນີ້ນະ 10,000 ບາດນະພີ່ນ້ອງ 10,000 ບາດ. ຖ້າວ່າເຫຼືອກໍຊິເອົາໄວ້ສົມທົບເຂົ້າໂຕນັ້ນຄືເກົ່າເນາະພີ່ນ້ອງ ຕົງກັບແປ້ນປູ ແລ້ວກໍໄມ້ເສັ້ນໂຕນັ້ນ. ສະບາຍດີ. ນ້ອງພອນ ນ້ອງໄກ່ທອງ ເຮັດຫຍັງລະ? ເຮັດໄມ້ເບັດ ໄມ້ເບັດ. ໂດຍ. ໄດ້ຢູ່ບໍ່ໂຕໄປໃສ່ວານນີ້? ໄດ້ ໄດ້ຈັກໂຕນະ? ໄດ້ອັນໜຶ່ງ. ຮະ? ໄດ້ອັນໜຶ່ງ. ໄດ້ໂຕດຽວ? ໂດຍ. ໂອ້ ແມ່ນຍາມອັນນ່າໃສ່ເບັດແລ້ວບໍ່ຊ່ວງນີ້? ບໍ່ແມ່ນ ມັນວິດຍາມໃສ່ເບັດລະມັ້ງຊ່ວງນີ້. ໂດຍ. ຍາມນີ້ເຂົາມີແຕ່ໄລ່ມອງ. ເຫຼົ່າໄມ້ເບັດ ພີ່ນ້ອງເອີຍ. ເອົ້າ ທາງພໍ່ ສະບາຍດີເດີທາງນັ້ນ. ສະບາຍດີ. ອາບນ້ຳຕາເວັນເນາະ. ມື້ນີ້ບໍ່ໜາວເດ້ມື້ນີ້ນະ. ຕອນເຊົ້ານະມີລົມແດ່ ແລ້ວກະມື້ນີ້ກະມີລົມພັດວີໆຢູ່ນະພີ່ນ້ອງ. ອາກາດດີມື້ນີ້ ອາກາດດີ. ມື້ວານຕິດໜາວແຮງ. ເພິ່ນພາກັນອາບນ້ຳຕາວຽງຕາເວັນພີ່ນ້ອງເອີຍ. ຕອນນີ້ກະເປັນເວລາ 4 ໂມງກວ່າໆ. ອາບຕອນເວລານີ້ລະກຳລັງດີ. ເຮົາອາບນ້ຳແລ້ວເຮົາກໍເຂົ້າບ່ອນນອນເລີຍ. ອັນນັ້ນແມ່ນອມ ເອົາມື້ວັນອັນນັ້ນເນາະ ເອົາມື້ວັນສຸກເນາະ ຍໍເຮືອນ. ໂດຍ. ພໍດີອັນນ່າ ພໍດີເພິ່ນມາສົ່ງໄມ້ເລີຍ. ໂດຍ ໂດຍ. ວັນສຸກວັນທີ 5 ເດືອນທັນວາຄົມໃກ້ຈະເຖິງນີ້. ໂດຍ. ວັນສຸກ. ແຕ່ວ່າມື້ຍຸກຍໍນີ້ກະຕ້ອງຫາຄົນແຫຼະເນາະ. ໂດຍ. ສະເພາະຊ່າງນີ້ເພິ່ນກະຍໍບໍ່ໄດ້ດອກ ຊ່າງສອງຄົນເອງ. ກະຄືຊ່າງຈຸໃໝ່ເນາະພີ່ນ້ອງ ເພິ່ນມາຂໍເຮັດ ເພິ່ນວ່າອີ່ຫຍັງແຫຼະ 7 ລ້ານ ຄ່າສ້າງ. ໂດຍ. ເພິ່ນວ່ານະ. ໂດຍ. 7 ລ້ານນີ້ ໃນກໍລະນີ 7 ລ້ານນີ້ ເພິ່ນຈະຕັ້ງ ແລ້ວກະໃສ່ຂ່າວ ຄາງ ຄືໂຄງຫຼັງຄາ ແລ້ວກະຢາຍຕຸງ ອີ່ຫຍັງປະມານນີ້ແຫຼະ. ໂດຍ. ເປັນໂຄງຮ່າງກ່ອນ ຖ້າວ່າມີເງິນກະຈັ່ງຊິໄດ້ແບບປະສານງານຕໍ່ ອີ່ຫຍັງປະມານນີ້. ໂດຍ. ຖ້າວ່າເຮືອນເຈົ້ານີ້ໄດ້ມຸງ ແລ້ວກະໄດ້ໃສ່ແປ້ນປູນນີ້ ຖືວ່າດີໃຈແລ້ວເນາະ. ໂດຍ. ກະສາມາດຂຶ້ນໄປນອນໄດ້ເດ້ເນາະ. ໂດຍ. ເອົາຜ້າໄມ້ກະຕາດຕອກອ້ອມໆ ກະນອນໄດ້. ໂດຍ. ບັດຄ່ອຍມີເງິນຈັ່ງຄ່ອຍປະສານງານຕໍ່. ໂດຍ. ວັນສຸກເນາະພີ່ນ້ອງ ຕັ້ງປະມານວັນສຸກ ວັນສຸກຈະເປັນມື້ຍຸກຍໍເລີຍ. ໂດຍ. ຍໍເສົາຂຶ້ນ. ແຕ່ເລື່ອງອາຫານການກິນກະເອົາປາບໍ່? ໂດຍ. ແຂກຄົນນີ້ຮອດບໍ່ 10 ຄົນ? ຈັກແຫຼະ. ເຂົາບໍ່ກວ່າບໍ່? ໂດຍ. ກະເສົາກະ ໂອ້ ໃຫຍ່ຢູ່ເນາະ. ໂດຍ ໂດຍ. ໄປຫາຂໍເຫື່ອຂໍແຮງເພິ່ນນີ້ ໄປຫາຢູ່ໃສ? ໄປຫາແຖບນີ້ແຫຼະ. ຫື? ເອົາໄປຫາແຖບນີ້ແຫຼະ ໄປຫາ ຄົນແຖວນີ້ບໍ່? ໂດຍ. ບາງທີເລື່ອງອາຫານ ບ່າວພອນກະຊິແບ່ງເງິນ ຈຳນວນໜຶ່ງ ເພື່ອໃຫ້ເພິ່ນຊື້ປາເນາະ. ໂດຍ. ເອົາປາເອົາຫຍັງມາຕ້ອນຮັບແຂກຄົນທີ່ມາຍໍຊ່ອຍຫັ້ນແຫຼະ. ໂດຍ ໂດຍ. ຄິດວ່າປາຫຍັງ? ເອົາປາຫັ້ນເຮັດລາບ ເອົາ ປານິນເນາະ. ພໍກິນ. ໂດຍ ໂດຍ. ປານິນຈັກໂລ? 4-5 ໂລນີ້ພໍບໍ່? ພໍດອກ ຄັນເຮັດລາບ ຫັ້ນ ເຮັດລາບກິນເນາະ. ໂດຍ. ຄົນໃນບ້ານອັນນີ້ກໍຄົນມີແຕ່ມັກລາບ. ກະມີແຕ່ວ່າເພື່ອຮອດວັນສຸກກໍພໍດີ ໄມ້ລັອດທີສອງມາເນາະພີ່ນ້ອງ ໄມ້ລັອດທີສອງມາ ແລ້ວກໍຊິໄດ້ຍໍຂຶ້ນເລີຍ ໄດ້ສ່ຳໃດກໍເອົາສ່ຳນັ້ນຫັ້ນນະພີ່ນ້ອງ ຕ້ອງເບິ່ງເງິນຈຳນວນກ່ອນ ເພາະວ່າເງິນກະນັ້ນແຫຼະ ກະຄິດວ່າຊິໄດ້ຢູ່ດອກເປັນໂຄງຮ່າງ ສ່ວນເຄື່ອງມຸງກະອາດຈະເປັນສັງກະສີຫັ້ນແຫຼະເນາະພີ່ນ້ອງ ເພາະວ່າຖ້າວ່າຊິເອົາອາໂລຊິງ ອາໂລຊິງກະຄ່ອນຂ້າງຈະແພງເລີຍ. ໂດຍ. ງົບກະມີຈຳນວນຈຳກັດແດ່ພີ່ນ້ອງເອີຍ. ໂດຍ ໂດຍ. ອັນເອົາໄມ້ເຮັດເຮືອນ ອັນນັ້ນເຖິງ ອັນນີ້ບໍ່ເຊາະກະໄດ້. ບໍ່ເຊາະກະໄດ້ເນາະ. ໂດຍ. ມັນຍາກເນາະ. ມັນຍາກ. ກະວ່າຄືກະວ່າກັນແຫຼະ ເຮັດແບບໂບຮຳໂບຮານສະໄໝກ່ອນນະເນາະ. ໂດຍ. ມີແຕ່ວ່າໄມ້ ແຕ່ວ່າໄມ້ນີ້ມັນງາມແລ້ວ. ພໍແລ້ວ ເພາະວ່າຂ້ອຍເວົ້ານຳຊ່າງຫັ້ນ ບໍ່ເຊາະກະໄດ້. ອໍ. ຂ້ອຍກະເອົາເກງໃຈ ຂ້ອຍບໍ່ໃຫ້ເຊາະ. ໃຜກະຫາຍາກຕໍ່ຍາກ. ເອົ້າ ບໍ່ເປັນຫຍັງເນາະ. ໂດຍ. ມີແຕ່ວ່າເພິ່ນໃຊ້ຈັກປາດ ປາດ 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 ແລ້ວກະເຮັດເລີຍພີ່ນ້ອງເອີຍ. ປາດເສົາປາດຫຍັງ ເພາະວ່າສານງານຕໍ່ໄມ້ເກົ່າຂອງເພິ່ນຫັ້ນນະພີ່ນ້ອງ ກໍເລີຍແບບບໍ່ໄດ້ເຊາະບໍ່ໄດ້ຫຍັງດອກ. ສ່ວນແປ້ນກະບໍ່ຮູ້ຊິໄດ້ກ້ຽງປານໃດເນາະ. ໂດຍ. ແຕ່ວ່າເວົ້ານຳຊ່າງກໍບໍ່ໄດ້ບໍ່ເນາະ ບໍ່ຫຼາຍກໍໄດ້ເຊາະແປ້ນເນາະ. ໂດຍ. ເຊາະບ່ອນເຮົາຢູ່ນັ້ນໄຄໄດ໋. ໂດຍ ໂດຍ. ກໍຊິລອງເວົ້າກັບຊ່າງເບິ່ງ ໃຫ້ແກ່ໄປເຊາະອັນແປ້ນປູເຮືອນເຈົ້ານີ້ກໍບໍ່ເກີນ 30 ເອ້ ບໍ່ແມ່ນ 7 ຫາ 80. ໂດຍ. ໄດ້ເຊາະໂຕອັນໂຕທີ່ເຮົາຢູ່ ພື້ນທີ່ເຮົາຢູ່ ໂອເຄຢູ່. ໂດຍ. ວັນສຸກພີ່ນ້ອງເອີຍ ມື້ຍຸກຍໍວັນສຸກ ແຕ່ວ່າຊ່າງລົງມືນີ້ກໍອາດຈະເປັນມື້ອື່ນເນາະ ອາດຈະເປັນມື້ອື່ນເລີຍ ເພື່ອເພິ່ນບາກເສົານັ້ນນີ້ປະກົບກັນເດ້. ແຕ່ວັນສຸກມື້ຍໍ ຫຼືວ່າເປັນມື້ຮືຊ່າງ. ມື້ນີ້ທາງຊ່າງເພິ່ນກໍມາບໍ່? ໂດຍ ບໍ່ເຫັນມາ. ກໍຕາມທີ່ເວົ້າຫັ້ນແຫຼະ 7 ລ້ານ ຕັ້ງເປັນໂຄງຮ່າງກ່ອນ ຖ້າວ່າເງິນພໍຈັ່ງໃດກໍຊິໄດ້ເຕີມອີກ. ໂດຍ. ແຕ່ວ່າທາງຊ່າງເພິ່ນຢູ່ເຮືອນບໍ່ຕອນນີ້? ໂດຍ. ຮະ? ຢູ່ເຮືອນ. ເພິ່ນບໍ່ໄດ້ໄປໃຊ່ບໍ່? ໂດຍ ລາວບໍ່ໄດ້ໄປໃສ. 7 ລ້ານກະຈັກໝື່ນລະ? ບໍ່ຮອດໝື່ນບໍ່ພີ່ນ້ອງ ຫຼືວ່າໝື່ນກວ່າບາດ? ພໍແຮງເນາະ ເພື່ອລາວຊິໄດ້ໄປ ລາວບໍ່ໜັກ ໄຕ້ກອກຢາ. ໂດຍ. ຄືວ່າຊິມີການຂະຫຍາຍສວນບໍ່ແມ່ນ້ອງ? ໂດຍ. ນີ້ຂໍນຳແມ່ມຶງນີ້ ຂໍນຳເຈົ້າຂອງດິນລະເນາະ. ໂດຍ. ຂໍເຮັດສວນເດີ ເພິ່ນວ່າ. ເພິ່ນກໍ ໂອ້ ດີ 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 ແບບນີ້ແໝ ເພິ່ນວ່າ ມີຫຍັງກໍຕ້ອງຂໍກັນ ເພິ່ນວ່າໄດ໋. ຂໍແລ້ວ ວ່າເຈົ້າເຮັດໂລດ ປຸກເອົາໄວ້. ກວ້າງແທ້ບໍ່ ຊິເຮັດສວນບ່ອນຫັ້ນ? ກວ້າງ. ຈາກໃສຫາໃສ? ກວ້າງແຫຼະ ອັນນີ້ກໍທາງ. ສວນໂຕນີ້ຊິປູກຫຍັງເປັນຫຼັກ? ຊິປູກໝາກກະໂພດ. ຫຶ? ປູກໝາກກະໂພດ. ໝາກກະໂພດ. ໂດຍ. ໝາກຖົ່ວເດ້? ໝາກຖົ່ວກໍຊິປູກໃນນີ້ແຫຼະ. ໝາກແຕງເດ້? ປູກໃນນີ້ ມັນເຫຼືອແລ້ວນະຫັ້ນ. ຫັ້ນມັນແຄບໂພດ. ໂດຍ ໂດຍ ໂດຍ. ມັນຫຼາຍຄົນ ມັນແຄບໂພດ. ຜູ້ນີ້ກໍຢາກໄດ້ ຜູ້ນັ້ນກໍຢາກໄດ້. ອັນນັ້ນແຫຼະວ່າມັນແຄບໂພດ ເຂົາວ່າຢາກໄດ້ນີ້ ແມ່ມື້ນີ້ວ່າຂໍເດີ ບົດເຈົ້າຫັ້ນຂໍເດ້ ຂ້ອຍຢາກປູກອັນນັ້ນໝາກພິກ. ຢູ່ໃສ? ເຂົາວ່າບໍ່ໃຫ້ໂຕນີ້. ຢູ່ຂ້າງໜ້າລາວບໍ່ໃຫ້ປູກ? ໂດຍ. ຢູ່ດອນນີ້ບໍ່? ໂດຍ ໂດຍ. ງາມໄດ໋ຂ້ອຍວ່າ ໝາກເຜັດ. ອັນນີ້ແຫຼະຂ້ອຍມັກ ມັກອີ່ຫຼີໂຕນີ້. ເພາະວ່າມັນນູນເໝາະກັບໝາກເຜັດເດ້. ໂດຍ ໂດຍ. ເພິ່ນບໍ່ໃຫ້ປູກເນາະໂຕນີ້. ໂດຍ. ລາວວ່າ ຜົວຂ້ອຍຫັ້ນຢາກດຸດ ລາວວ່າ ບໍ່ໃຫ້ປູກ ກໍເຈົ້າປູກທາງໜ້າເຈົ້າຢູ່ຫັ້ນແຫຼະວ່າ. ອໍ ເພາະວ່າລາວຊິດຸດ ລາວຊິມີກິດຈະການລາວເຮັດເນາະ. ໂດຍ. ປູກທາງຫຼັງ. ບໍ່ ທາງນີ້ແຫຼະງາມ ປູກໝາກພິກ. ແມ່ນ ມັນເປັນຫົວໂຟນ. ໂດຍ. ກັບບ່ອນສວນເກົ່າເຈົ້ານີ້. ໂດຍ ໂດຍ ໂດຍ. ແລ້ວບ່ອນນີ້ ທາງນີ້ ໂອເຄຢູ່. ໂດຍ ໂດຍ. ມັນເປັນດິນເຂົາເຈົ້າດຸດເຮັດທາງ ແລ້ວມັນເປັນດິນໃໝ່ອີ່ຫຍັງປະມານ. ໂດຍ. ມື້ນີ້ໄດ້ເມນູຫຍັງກິນແລງແມ່ນອມ? ບໍ່ມີຫຍັງ ກິນກະລາບປາແຫຼະ. ກະຂໍແຄ່ມີເຂົ້າກິນເນາະ. ໂດຍ. ຈ້ຳປານົງປາແດກ ໝາກພົງເຜັດກະໄດ້. ໄປຫາກິນກະຈັກໄປຫາຢູ່ໃສ ບໍ່ມີບ່ອນຫາກິນ. ຊ່ວງນີ້ຫັ້ນບໍ່? ໂດຍ. ຂຽດເດ້? ຂຽດກະລູກບໍ່ໄດ້ໄປ ລາວໄປມາເຊົ້ານີ້ກະໄດ້ງູໃຫ້ ລາວມາປີ້ງກິນງູ. ຍາມນີ້ມີແຕ່ຂຽດເນາະ. ໂດຍ. ກັບໄປຫາຂວາດຂຽດ ຈົນໄດ້ສີ່ໄດ້ຫ້າ ຂຽດຫຼາຍບໍ່ແຖວນີ້? ໂດຍ. ໄປຫາໄດ້ຂຽດຫັ້ນນະ ໄປຫາຂວາດເອົາ. ຫາຂວາດຕາມຫ້ວຍຕາມເຊໄດ້ເນາະ. ໂດຍ. ລະດູຝົນກັບລະດູແລ້ງ ລະດູຝົນຈະຫາກິນງ່າຍກວ່າບໍ່ ຕາມຄວາມຄິດເຈົ້າ? ບໍ່ແພ້ຄວາມຝົນຫັ້ນແຫຼະໄດ້. ຍາມຝົນນີ້ພໍມີໂອກາດແດ່. ໂດຍ. ຍາມແລ້ງລະຍາກໆເນາະ. ໂດຍ. ຍາມແລ້ງມັນຊິຍາກ ບໍ່ມີແນວຫາ. ເຂົ້າສູ່ໜ້າແລ້ງແລ້ວເດ້ນີ້. ຍາມຝົນມາໜຶ່ງ ຂຽດ ກົບຂຽດອອກ. ໂດຍ. ປາອອກ ໜໍ່ມົງໜໍ່ໄມ້ອອກ. ໂດຍ. ຍາມນີ້ບໍ່ມີຫຍັງອອກ. ໂດຍ. ສະແດງວ່າຍາມຝົນນີ້ຂອງກິນຫຼາຍຕົວນີ້ເນາະ. ໂດຍ ໂດຍ. ເຄື່ອງກົງເຄື່ອງປ່າ ກົບຂຽດໄດ້. ໂດຍ. ຂ້ອຍຍອມຮັບວ່າເຂດແຖວນີ້ ພວກຂຽດຍັງຫຼາຍເນາະ. ໂດຍ. ຂ້ອຍກໍເພິ່ງມາຢູ່ໃນຈຸດສຸມນີ້ປະມານໜ້າຈະ 7 ຊິເຂົ້າຫາ 8 ເດືອນນີ້ແຫຼະ. ໂດຍ. ຊ່ວງນັ້ນກໍໄປຊ່ອຍທາງອ້າຍແກ້ວ ແລະຝົນຕົກໃໝ່ໆເນາະ ຝົນຕົກໃໝ່ໆ ອ້າຍແກ້ວກໍໄປຫາເຍືອງ ໄປກັບລາວ ຫຼາຍຂຽດ ຂຽດຈະນາບ້ານຂ້ອຍເອີ້ນ. ໂດຍ. ຈັບເອົາຈົນວ່າເຕັມຂ້ອງມາ ແລ້ວມາທອດກິນກັບສົ້ມຕຳນັ້ນນີ້ ແຊບພີ່ນ້ອງເອີຍ. ແຖວຍັງໄດ້ກິນຢູ່ກົບຂຽດເນາະ ຍັງອຸດົມສົມບູນ ຍັງມີປ່າຫຼາຍເຂດແຖວນີ້ນະພີ່ນ້ອງ. ໂດຍ. ແລ້ວເວົ້າເລື່ອງເຫັດກໍພໍໄດ້ກິນທັງພີ້ ຍັງມີຫຼາຍເຫັດ ເຫັດປວກບໍ ເຫັດລະໂງກ ເຫັດອີ່ຫຍັງ ເຫັດດິນເຫັດຫຍ້າເນາະ. ໂດຍ. ຍັງພໍໄດ້ກິນຍາມນັ້ນ ຖືວ່າຍັງໃຊ້ໄດ້ຢູ່ ເຂດບ້ານພະພອນນີ້ຢາກເບິດແລ້ວ. ຍາມນີ້ເຂດໝາກນາວບໍ່? ໂດຍ. ໄປເຍືອງໄກບໍ່ເຂດໝາກນາວ? ໄກແລ້ວ. ຮະ? ໄກ. ຢູ່ໃສ? ພຸ້ນ ຢູ່ພຸ້ນເດ້ ເຊອັນນີ້ກໍເລາະພຸ້ນ ທາງບ້ານຫຍັງເກາະ ຊິຄວາມບ້ານ ບ້ານໃດເກາະ ເຂດໝາກນາວນີ້ຢູ່ໃນໜອງນ້ຳບໍ່ ຫຼືວ່າຢູ່ໃນຫ້ວຍ? ໜອງນ້ຳມັນຢູ່ ຢູ່ ມັກຢູ່ໃນຫ້ວຍ. ໂດຍ. ຍາມນີ້ລະມັກອອກ ມັກອອກ ແລ້ວກໍໄປເຍືອງບໍ່ເຫັນ ບໍ່ເຫັນອອກ ຢ້ານວ່າມັນໜາວນີ້ ມັນບໍ່ອອກ. ແຕ່ກ່ອນນາບ່າວພອນມີຢູ່ຄົນດຽວເບິດນະຫັ້ນ ຂຽດໝາກນາວ ຊ່ວງອັນນີ້ແຫຼະ ຊ່ວງນີ້ແຫຼະ. ໂດຍ. ຊ່ວງອັນທີ່ແບບກ່ຽວເຂົ້າແລ້ວ. ໂດຍ ແລະລາວກໍ ທາງພໍ່ບ່າວພອນລາວກໍມັກປ້ານກັ້ນນ້ຳຫ້ວຍໄວ້. ໂດຍ. ກັ້ນນ້ຳຫ້ວຍໄວ້ ເອົາໄວ້ໃຫ້ຄວາຍກິນ ແລ້ວກໍນ້ຳກໍອັ່ງແຫຼະ ແລ້ວກໍເຢັນແຫຼະ. ໃນຫ້ວຍນະມັນຊິມີກໍບົງດິນຊາຍແດ່ ກໍໄຜ່ປະສົມປະສານກັນ ສ່ວນຫຼາຍກໍຈະໄດ້ກິນດອກຂຽດໝາກນາວ ຂົມໆໄຂ່ເນາະ. ໂດຍ. ໂດຍ. ວ່າລະຄິດຮອດບັນຍາກາດຕະກີ້ເດ້ພີ່ນ້ອງເອີຍ. ໂດຍ ເວລາຜ່ານມາແລ້ວ ຕະກີ້ຖືວ່າມີຄວາມສຸກໄປອີກແບບ ເຖິງຈະອຶດຫິວຄືວ່າມີຄວາມສຸກ. ໂດຍ ຄວາມສຸກທີ່ແທ້ຈິງທີ່ຢູ່ກັບພໍ່ກັບແມ່. ລ້ຽງງົວລ້ຽງຄວາຍຄືມີຄວາມສຸກ ຄວາມສຸກໄປອີກແບບເດີ. ໂດຍ ເອົາເນາະ ຈັ່ງໃດກໍຕາມແຕ່ ບ່າວພອນກະຊິໄດ້ໄປຕາມຊ່າງເນາະພີ່ນ້ອງ ກະຊິໃຫ້ທາງມື້ອື່ນນີ້ໃຫ້ຊ່າງລົງມືເຮັດເລີຍ. ໄດ້ບາກເສົາບາກຫຍັງໄວ້. ໂດຍ ການບາກເສົາ ການຕຽມນີ້ກໍໃຊ້ເວລາຢູ່ປະມານ 2 ຫາ 3 ມື້. ໂດຍ ຫຼັງຈາກນັ້ນແລ້ວກໍມື້ວັນທີ 5 ທັນວາຄົມ ຖືກວັນສຸກ ກໍຊິໄດ້ຕັ້ງຂຶ້ນ. ໂດຍ ເນາະ ໂດຍ ໂດຍ ຕັ້ງເປັນໂຄງຮ່າງຂຶ້ນກ່ອນ. ໂດຍ ມີສ່ຳໃດເອົາສ່ຳນັ້ນນະພີ່ນ້ອງ ຕິດຕາມກັນຕໍ່ໄປເນາະ. ໂດຍ ໂອເຄແມ່ນ້ອມ ດຽວເຈົ້າໄປເຮັດວຽກເຈົ້າຊະ ດຽວຂ້ອຍຊິພາທ່ານຜູ້ຊົມເບິ່ງບັນຍາກາດແຖວນີ້ກ່ອນ. ເອົາ ພີ່ນ້ອງເອີຍ ກ່ອນຂໍໂຕຈົບຄລິບ ກະຊິເບິ່ງບໍລິເວນແຖວນີ້ກ່ອນເນາະພີ່ນ້ອງ ເຊິ່ງຄ່ອນຂ້າງຈະແປນແຮງເນາະພີ່ນ້ອງ ເພາະວ່າເພິ່ນມາຢູ່ຊິເຂົ້າ 2 ອາທິດແລ້ວ. ກະຖືວ່າມີຮົ່ມໄມ້ຮົ່ມຫຍັງພໍໄດ້ຊົນຢູ່. ຍາມນີ້ກະຄ່ອນຂ້າງຈະແຫ້ງແລ້ງເດີ ຈັກໜ່ອຍໃບໄມ້ຫຼົ່ນແຮງໜັກພີ່ນ້ອງເອີຍ ຫ່ຽວແຫ້ງໝົດແລ້ວໃບໄມ້ຫຼົ່ນແຖວນີ້. ໜັກບໍ່? ອອກກຳລັງກາຍດີລະ. ອັນນີ້ຊິເອົາໄປອາບບໍ່ ຫຼືວ່າໄປຫົດຜັກ? ຫົດຜັກ. ອໍ ຫົດຜັກເນາະ. ຫົດຜັກຍາມແລງ. ຫຼາຍຄົນຊ່ອຍກັນ. ຫົດທຸກມື້ບໍ່? ໂດຍ ຫົດທຸກມື້ເດ້ເນາະ. ຫົດທຸກມື້ ຊ່ອຍກັນເຮັດພີ່ນ້ອງເອີຍ. ຜູ້ລະເລັກຜູ້ລະໜ້ອຍ ຜູ້ລະໄມ້ຜູ້ລະມື ເຮັດຊ່ອຍກັນ. ຄອບຄົວເພິ່ນຢູ່ກັນຢ່າງອົບອຸ່ນເລີຍທີດຽວ. ຄົນຫຼາຍເນາະ. ເອົາແລ້ວເນາະພີ່ນ້ອງ ສຳລັບຄລິບນີ້ ບ່າວພອນກໍຊິໄດ້ຂໍໂຕຈົບຄລິບພຽງສ່ຳນີ້ກ່ອນເນາະພີ່ນ້ອງ. ກໍມີແຕ່ວ່າຕິດຕາມ EP ຕໍ່ໄປເດີ ເຊິ່ງ EP ຕໍ່ໄປ ບ່າວພອນກະອັນນັ້ນ ກະຊິມານີ້ແຫຼະ ມາຄືເກົ່າ ມາອັບເດດຄອບຄົວນ້ອງປຸ້ຍ ນ້ອງໄກ່ທອງເນາະ. ໄປກ່ອນພີ່ນ້ອງ ສະບາຍດີ ແລະ ສະຫວັດດີ.